ສະບາຍດີພີ່ນ້ອງ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ທຸກຄົນ. ມາ ມາເຈີກັນຮອບດຶກ. ມື້ນີ້ໄດ້ຂອງດີມາແຕ່ຫຼວງນ້ຳທາເນາະ. ມີອ້າຍໃຈດີຝາກມາໃຫ້ກິນອີກລະມື້ນີ້. ຊິກິນແບບຕົ້ນສະບັບເດີພີ່ນ້ອງເດີ. ເຂົ້າຊອຍພັນຄືເກົ່າ. ມາກິນນຳກັນເດີພີ່ນ້ອງເດີ. ມາກິນນຳກັນຕອນດຶກໆນີ້ແຫຼະ ແຊບ. ລົງຈາກລົດໄຟມາແທ້. ຕົງມາແຕ່ຫຼວງນ້ຳທາເດ້ ຫາກໍລົງລົດໄຟ. ກິນອັນນີ້ເນາະ ອອຣິຈິນອນຂອງເຂົາ ເຂົາຈະເຮັດຈັ່ງຊີ້. ໝາກເຜັດນີ້ໃສ່ເຄິ່ງໜຶ່ງຊະ. ໝາກເຜັດໃສ່ ເອົາໝາກເຜັດໃສ່ແລ້ວກໍແລ້ວ. ເພາະວ່າມື້ນີ້ເຮົາບໍ່ຍົກຖົ່ວ ເພາະວ່າມັນຄ່ຳໂພດ ບໍ່ໄດ້ຊື້ມາໄວ້. ມາພີ່ນ້ອງ. ແຊບ. ເຄັມເນາະ ເພາະວ່າເຮົາເຄັມ. ກັດໝາກເຜັດເອົາຊະ ຮ້ອນອັນນີ້ລະກັດໝາກເຜັດເອົາ ຄັກວ່າ. ເຂົ້າຊອຍຕົ້ນສະບັບຈາກຫຼວງນ້ຳທາ ເຮົາກໍຕ້ອງໄດ້ກິນແບບສະໄຕຫຼວງນ້ຳທາ. ນ້ຳຂົ້ວກໍອ້າຍເປັນຄົນເຮັດໃຫ້ເອງ. ເຂົ້າກັນປະ ເສຍດາຍແຕ່ບໍ່ມີໝາກຖົ່ວ. ໂອ້ ແຊບ. ຂອບໃຈເດີ ອ້າຍເອກເດີ ຂອບໃຈຫຼາຍໆ. ອ້າຍໃຫຍ່ໃຈດີ ເອີ ມາຫາຢູ່ ຈະໄປເຮັດກິນຢູ່ທີ່ນີ້. ແຜ່ນໃຫຍ່ໆເນາະ. ຄລິບນີ້ສະໜັບສະໜູນຄລິບໂດຍອ້າຍເອກ ຫຼວງນ້ຳທາ ອ້າຍເອກບ້ານຫຼວງ. ທານແກງ ຈຸກໃຫຍ່ໆນະ. ອ້າຍເອກບ້ານຫຼວງ ຂ້າງສະໜາມບິນ ປະສົບໄພນ້ຳຖ້ວມ. ຂໍໂທດຂໍອະໄພ ຊ່ວງນ້ຳຖ້ວມກໍບໍ່ໄດ້ໄປຊ່ວຍຊ້ຳ ຄາວຽກຫຼາຍອັນໂພດ. ຊ່ວງນີ້ກໍຊິລົງແລ້ວຕິບໍ່ເນາະ? ມີໃຜເຮັດກໍເຂົ້າຊອຍແລ້ວ. ຈຸກ ເຮົາກໍກັດເບິດໄປ. ໂອ້ ຄັກ ຄັກ ຄັກ. ນ້ຳເຄັມໆ ໝາກເຜັດໃສ່ ບາດນີ້ ເອົາກະທຽມໃສ່ ບາດນີ້ ຫອມບົວ ລົງ ລົງ ລົງກະທຽມ ຜັນ ບາດນີ້ນະ ຜັນ ຜັນຄັກໆ ລຸຍ. ຢູ່ວຽງກໍມີຫຼາຍຢູ່ ແຕ່ວ່າມັນກໍບໍ່ແຊບສ່ຳຂອງຫຼວງນ້ຳທາ ຕົ້ນສະບັບເນາະ. ຫອມ. ເອົາ ນ້ອງ ດຽວນີ້ເບິດແລ້ວເດ້ນີ້. ໂອ້ ທີ່ຈິງກໍຫຼາຍຢູ່ ແຕ່ວ່າມັນເດິກແລ້ວ ກິນໜ້ອຍໜຶ່ງກ່ອນ ພໍກິນເຂົ້າອີ່ມໄດ້ລະ. ພໍແລ້ວເດ້. ມາ ຄຳສຸດທ້າຍ ຫໍ່ຄຳໃຫຍ່ໆ ຫຼາຍອັນຢູ່ໃນນີ້. ປາໂທ້ ພີ່ນ້ອງ ແຊບ ແຊບ ແຊບ. ແຊບນະ. ເອົາ ຂອບໃຈຜູ້ສະໜັບສະໜູນຄລິບນີ້ເດີ ອ້າຍເອກເດີ ຖ້າໄດ້ເຫັນຄລິບນີ້ນະ ຂອບໃຈຫຼາຍໆ. ເອົາ ຂໍໄປກ່ອນ ພົບກັນຄລິບຕໍ່ໄປເດີ ບາຍບາຍ.